ຄຳເຕືອນ, ຄລິບວິດີໂອນີ້ອາດມີພາບສຽງ ຫຼື ເນື້ອຫາທີ່ມີຄຳຫຍາບຄາຍ, ອາດບໍ່ເໝາະສົມກັບເດັກນ້ອຍທີ່ຕ່ຳກວ່າ 18 ປີ. ຫາກຊິເບິ່ງ ຄວນໄດ້ຮັບຄຳແນະນຳຈາກຜູ້ໃຫຍ່ທີ່ບໍ່ເສບກັນຊາ ແລະ ຢາເສບຕິດ. ໂອເຄ. ໂອເຄ ທຸກຄົນ ກໍສະບາຍດີ ສາວລາວສຸດສາຍດາວ ທຸກຄົນຢູ່ແລ້ວເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງເຊນບ້ານແດງເນາະ. ໂອເຄເນາະ ຄລິບນີ້ເຮົາຊິມາຮຽນອອກໂຕຫຼິ້ນເນາະ, ແບບບໍ່ມີແນວເຮັດເນາະ, ວ່າງຈາກສະໜາມ ຊິມາຮຽນອອກໂຕຫຼິ້ນເນາະ. ໂອ້ ໄວລຸ້ນສາວ. ໂອເຄເນາະ ດຽວເຮົາຊິມາເທສອອກໂຕໃຫ້ເບິ່ງເນາະ. ອະໄລວະ ແນມຫຍັງ. ໂອເຄ ກ່ອນຊິໄປເທສອອກໂຕ ດຽວເຮົາໃຫ້ເບິ່ງລູກຂອງເຮົາເນາະ ວ່າລູກຂອງເຮົາເຮັດຫຍັງແດ່ ມີຫຍັງແດ່ເນາະ. ໂອເຄ ມາ ດຽວພາລູກຂອງເຮົາລວມເນາະ. ເຮົາກໍແບບ ເຮົາກໍບໍ່ໄດ້ອອກໂຕເປັນດອກ, ເຮົາກໍຊິມາຮຽນຂັບອອກໂຕຫຼິ້ນເນາະ. ແບບວ່າງຈັດເນາະ. ມາ ດຽວພາເບິ່ງລູກດູ ດຽວພາເບິ່ງລູກຂອງເຮົາເນາະ. ນີ້ ລູກເຮົາມີຫຍັງແດ່ ມີຫຍັງແດ່. ຊິເອົາແບບອອກໂຕແບບເອົາໃຫ້ຢາງເບິດເລີຍເນາະ, ເພາະວ່າເຮົາຍັງຊິປ່ຽນຢາງ 45 ເນາະ, ຊິເຮັດຈົນຢາງເບິດພຸ້ນຈັ່ງເມືອ. ປະມານນີ້ເນາະ, ລົດກໍເລີຍຈັດຊົງມາໃໝ່ເນາະ. ນີ້ ຊົງກໍເປັນຊົງອັນເກົ່າຫັ້ນແຫຼະ, ເພີ່ມເຕີມນິດໜຶ່ງເນາະ. ເພີ່ມເຕີມກໍຄືຂາຄ້ຳເນາະ, ນີ້ ຂາຄ້ຳເລດໄວລຸ້ນ ນີ້ ປ່ຽນໃໝ່ເນາະ ເພາະວ່າມັນຕ່ຳໂພດເນາະ. ສະເຕີກໍເປັນສະເຕີ 26 ເດີນີ້ 26 ນີ້ 26 ເຫັນບໍ່ທ່ານຜູ້ຊົມ 26 ທາງໜ້າ 14 ເນາະ, ທາງໜ້າ 14 ຄືເກົ່າ. ອາມຍົນ ລົດຊົງລົດກໍປະມານນີ້ເນາະ. 53 ຂອງ HKS ເນາະ. ຊິມີອອກຕົວເບິ່ງເນາະວ່າມັນຊິແຮງສ່ຳໃດເນາະ, ແບບອອກຕົວແບບເຮັດແປດແປດມາເທົ່ານີ້ນະ. ຊິລອງປະມານສອງເກຍເນາະ, ແບບໜຶ່ງກັບສອງ ໜຶ່ງກັບສອງພໍເນາະ, ຊິບໍ່ເອົາຫຼາຍ ເພາະວ່າມັນ ທາງມັນອັນນັ້ນ ທາງມັນແບບ ອັນນີ້ກໍທາງແບບວ່າຈັ່ງໃດວະ ທາງບໍ່ໄກເນາະ, ແລ່ນເລກໜຶ່ງແປດ ເລກສອງແປດ ເບິດ ແລ້ວກໍກັບມາອອກຕົວຫຼິ້ນໄປອອກຕົວຫຼິ້ນມາເນາະ. ໂອເຄ ດຽວລູກເຮົາປະມານນີ້ ດຽວຟັງສຽງທໍ່ກ່ອນ ກ່ອນຊິໄປອອກໂຕ. ໂອ້ໂຫ ສຽງປ້ຳຕິກໂຄດດັງ. ໂອ້ໂຫ ປະມານນີ້ເນາະ ເກຍເດີນເບົາ. ສັ່ນດຶກໆໆຢູ່ອັນນີ້ ທຳໄມມັນສັ່ນຢ່າງນີ້ເນາະ. ທາງກໍເລີຍ ທາງກໍບໍ່ມີບ້ານຄົນເນາະ, ຈະໄດ້ມີດຣາມາວ່າ ມາເຮັດບ້ານຄົນເຂົາຊິດ່າເນາະ. ມັນກໍຊິມີແບບ ມັນກໍມີເລັກໆນ້ອຍໆເນາະ ແຖວນີ້ເນາະ, ມັນກໍບໍ່ມີຫຼາຍເນາະ ເພາະວ່າຊຸມຊົນມັນກໍບໍ່ຫຼາຍເນາະແຖວນີ້. ເຮົາກໍມາອອກແຖວນີ້ ບໍ່ມີທາງອອກຕົວຫຼິ້ນເນາະ, ແບບແຖວຂ້ອຍບໍ່ມີທາງນະ ວ່າຊິເອົາລົດໄປແລ່ນຫັ້ນແລ່ນນີ້ກໍບໍ່ມີເລີຍ. ນີ້ປະມານນີ້ເນາະ ລອງໄປເບິ່ງດູ. ປະມານນີ້ເນາະ. ໂອ້ຍ ລົດຕຳຫຼວດບໍ່ວະ ຫຼາຍນາຍແທ້. ປາດ ເປັນລົດຕຳຫຼວດ ກໍຊິບໍ່ຮຸບວ່າຕຳຫຼວດ. ໂອເຄ ມາ ມາ ດຽວເຮົາລອງ ດຽວມາຕະກອນຕາມຫຼັງມັນ. ເອົາເທື່ອໜຶ່ງເນາະ. ດຽວເລີກໄປກ່ອນເນາະ. ເກຍຢູ່ບໍ່ນີ້? ລອງສອງເກຍພໍເດີ ສອງເກຍ. ມາເຖາະ. ອ່ອນແລ້ວເນາະ ຕອນນີ້ຢາງກໍຊິໝົດແລ້ວຕອນນີ້. ເຄໄດ້ ດຽວລອງເທສອີກຈັກສອງສາມຮອບຈັ່ງເມືອເນາະ. ດຽວລອງເທສອີກຈັກໜ້ອຍຈັ່ງເມືອ. ດຽວລອງເທສອີກສອງສາມຮອບຈັ່ງເມືອເນາະ. ດຽວເລີກໄປກ່ອນນະ ລົດກຳລັງມາ ດຽວເລີກໄປກ່ອນ. ໂອ້ໂຫ ກໍຫຼໍ່ຄັກນະ ແດດ. ດຽວລອງອີກສອງຮອບເນາະ ອອກຕົວອີກສອງຮອບຈັ່ງເມືອເນາະ. ດຽວເລີກໄປກ່ອນ ເລີກໄປກ່ອນ ເພາະວ່າຕອນນີ້ລົດຍັງຫຼາຍຢູ່. ເບິ່ງຢາງກ່ອນ. ອີກຮອບໜຶ່ງພໍເນາະ ຮອບສຸດທ້າຍພໍ ເພາະວ່າລົດເຮົາຕອນນີ້ມັນກໍຢາງຊິເບິດແລ້ວເນາະ ແລ້ວຢາງລົດຮົ່ວມັນຊິເມືອບໍ່ໄດ້ເນາະ. ລອອີກບາດໜຶ່ງພໍເນາະ ບາດນີ້ ຖ້າອອກຫຼາຍເທື່ອຢາງມັນຮົ່ວແລ້ວ ຈະຊິເມືອຍາກ. ໂອເຄນະທຸກຄົນ ຫຼັງຈາກນັ້ນເຮົາກໍໄດ້ເຂົ້າມາຮົ່ມແລ້ວເນາະ ເພາະວ່າມັນແດດແລ້ວ. ຄລິບນີ້ເຮົາຕັດອອກເນາະ ເພາະວ່າບໍ່ມີຫຍັງດອກ. ໂອເຄເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ. ດຽວເຮົາເບິ່ງລົດຂອງເຮົາກ່ອນມາ. ຢາງຕົວນີ້ກໍຢາງຊິຮົ່ວແລ້ວເນາະ ຢາງອ່ອນແລ້ວເດີຕົວນີ້ເດີ. ໂອເຄ ດຽວຄລິບຕໍ່ໄປເຮົາຊິປ່ຽນເປັນຢາງ 45/90 ເນາະ ໜ້າຫຼັງເລີຍເນາະ. ຢາງ 45/90 ເອົານ້ອຍໆກວ່ານີ້ເນາະ ເພາະວ່າຕົວນີ້ມັນໃຫຍ່ເນາະ. ຕາມຄຳຂໍເນາະ ແບບຄົນຂໍມາຫຼາຍໃຫ້ໃສ່ຢາງນ້ອຍກວ່ານີ້ ເຮົາກໍຊິໃສ່ໃຫ້ເນາະ. ມີຫຍັງຫຼາຍ ລົດຂອງເຮົາກໍປະມານນີ້ເນາະ. ທາງໜ້າກໍຍັງຫຼາຍຢູ່ດອກ. ສະປອນເຊີຢາງກໍບໍ່ມີເນາະ ເຜົາຫຼິ້ນຕະຫຼອດ ເຜົາຢາງຫຼິ້ນຕະຫຼອດ ລົດກໍເລີຍ. ໂອເຄ ງຽບກິບແຖວນີ້ເນາະ ເຈົ້າ ບໍ່ມີປ່າ ບໍ່ມີບາຍຄົນເນາະ. ໂອເຄເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ດຽວເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍລາໄປກ່ອນ. ຖ້າບໍ່ຢາກພາດຄລິບໃໝ່ເນາະ ຢ່າລືມກົດໄລ ກົດຕິດຕາມໄວ້ເນາະ ເພື່ອເປັນກຳລັງໃຈໃຫ້ຂ້ອຍຄລິບຕໍ່ໄປເນາະ. ໂອເຄ ຢ່າລືມຕິດຕາມໄວ້ເດີ ເພື່ອບໍ່ພາດຄລິບໃໝ່ເນາະ. ໂອເຄ ສຳລັບຄລິບນີ້ກໍຂໍລາໄປກ່ອນ Let's go.